ສະບາຍດີພີ່ນ້ອງທຸກທ່ານ, ຍິນດີຕ້ອນຮັບພີ່ນ້ອງທຸກທ່ານເຂົ້າສູ່ລາຍການໃຫ້ກຳລັງໃຈໂດຍພະຄຳອີກເທື່ອໜຶ່ງ. ຊຶ່ງມື້ນີ້ຈະສືບຕໍ່ໃນຫົວຂໍ້ລັກສະນະຄຣິສຕະຈັກທີ່ມີການເຕີບໂຕ. ລັກສະນະທີ່ມີການເຕີບໂຕ, ຄຣິສຕະຈັກທີ່ມີການເຕີບໂຕ ອັນໜຶ່ງທີ່ສຳຄັນຄືເກີດມີໝາຍສຳຄັນ ແລະ ການອັດສະຈັນຢູ່ສະເໝີ. ເກີດມີໝາຍສຳຄັນ ແລະ ການອັດສະຈັນຢູ່ສະເໝີ. ຊຶ່ງຫົວຂໍ້ນີ້ເຮົາຈະມາເບິ່ງນຳກັນ. ຂໍເຊີນພີ່ນ້ອງເປີດຢູ່ໃນມາລາໂກບົດ 16 ຂໍ້ 17 ຫາຂໍ້ 18. ມາລາໂກບົດທີ 16 ຂໍ້ທີ 17 ຫາຂໍ້ທີ 18 ໄດ້ກ່າວໄວ້ດັ່ງນີ້: ແລະ ໝາຍສຳຄັນເຫຼົ່ານີ້ຈະຕິດຕາມຄົນທີ່ເຊື່ອ ດັ່ງນີ້ ຄື ພວກເຂົາຈະຂັບໄລ່ຜີມານຮ້າຍອອກໄດ້ໃນນາມຂອງເຮົາ, ພວກເຂົາຈະເວົ້າພາສາແປກໆໄດ້, ພວກເຂົາຈະຈັບງູ ຫຼື ດື່ມຂອງມີພິດຢ່າງໜຶ່ງຢ່າງໃດ, ສິ່ງເຫຼົ່ານີ້ຈະບໍ່ເປັນອັນຕະລາຍແກ່ພວກເຂົາ. ເມື່ອພວກເຂົາວາງມືໃສ່ຄົນປ່ວຍ, ຄົນປ່ວຍນັ້ນກໍຈະຫາຍດີ. ອາແມນ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນ. ພະເຈົ້າ, ພວກລູກຍົກຍ້ອງໃຫ້ກຽດພະອົງ. ພະເຢຊູຄຣິດເຈົ້າ, ພວກລູກສຳນຶກໃນພະຄຸນຂອງພະອົງ. ມື້ນີ້ຂໍພະວິນຍານບໍລິສຸດເຈົ້າຊົງໂປດນຳຖ້ອຍຄຳຂອງພະອົງ ທີ່ພວກເຮົາຈະສຶກສາຮ່ວມກັນໃຫ້ເຂົ້າໃຈຕາມພະປະສົງຂອງພະອົງ ໃນພະນາມພະເຢຊູຄຣິດເຈົ້າ. ອາແມນ. ຈາກຂອງພີທີ່ເຮົາໄດ້ອ່ານຜ່ານໄປນັ້ນ, ເຮົາໄດ້ເຫັນກ່ຽວຂ້ອງກັບເລື່ອງການເກີດໝາຍສຳຄັນການອັດສະຈັນ. ອັນທີໜຶ່ງ ພີ່ນ້ອງ, ເຮົາຊິເຫັນວ່າ ຄົນເຈັບໄຂ້ໄດ້ປ່ວຍໄດ້ຮັບການຢຽວຢາຮັກສາ. ຄົນເຈັບໄຂ້ໄດ້ຮັບການຮັກສານີ້ຍ້ອນຫຍັງ? ເພາະພະຄຳຂອງພະເຈົ້າໃຫ້ສັນຍາວ່າ ໝາຍສຳຄັນເຫຼົ່ານີ້ຈະຕິດຕາມຄົນທີ່ເຊື່ອໄປ. ເພາະເມື່ອເຮົາເຊື່ອພະເຢຊູຄຣິດເຈົ້ານັ້ນ, ບໍ່ພຽງແຕ່ເຮົາໄດ້ຮັບຊີວິດນິລັນດອນ, ແຕ່ພະເຈົ້າໄດ້ໃຫ້ຂອງປະທານຕ່າງໆ ແລະ ໄດ້ໃຫ້ລິດອຳນາດ, ລິດເດດຂອງພະອົງຢູ່ກັບເຮົາ. ສະນັ້ນ ພະຄຳຂອງພະເຈົ້າໄດ້ບອກໄວ້ຢ່າງຊັດເຈນ. ເມື່ອເຊັ່ນນັ້ນ, ຄົນໃນສະໄໝນັ້ນໄປບ່ອນໃດ ກໍຈະມີໝາຍສຳຄັນຕິດຕາມເຂົ້າໄປ. ເພື່ອຫຍັງ? ເພື່ອຢືນຢັນວ່າພະເຢຊູຄຣິດເຈົ້າຊົງພະຊົນຢູ່, ເພື່ອເປັນພະຍານໃຫ້ຄົນທັງຫຼາຍໄດ້ເຫັນວ່າພະເຢຊູຄຣິດເຈົ້ານີ້ເປັນພະເຈົ້າຈິງໆ. ມີຄົນຈຳພວກໃດແດ່ໄດ້ຮັບການຮັກສາ, ຊຶ່ງແພດໝໍນີ້ກໍຮັກສາໄດ້ຫຼາຍໂລກ, ແຕ່ບາງໂລກກໍຄົງຈະເຈີທາງຕັນ. ແຕ່ຢູ່ໃນພະຄຳພີມີຫຼາຍຢ່າງ, ແຕ່ຂ້ານ້ອຍຢາກນຳມາສະເໜີມື້ນີ້. ອັນທີໜຶ່ງນີ້ ພະຄຳພີບອກວ່າ ຄົນຕາບອດເຫັນຮຸ່ງ. ເມື່ອເຂົາໄປນີ້ ພະເຈົ້າໄດ້ຢືນຢັນດ້ວຍລິດອຳນາດຂອງພະອົງ ເຮັດໃຫ້ຄົນຕາບອດເຫັນຮຸ່ງ. ໝາຍຄວາມວ່າຄົນຕາບອດບໍ່ສາມາດເຫັນສິ່ງໃດໄດ້, ແຕ່ເມື່ອຄົນທີ່ເຊື່ອ, ເມື່ອຜູ້ຮັບໃຊ້ພະເຈົ້າໄປ, ເຂົາເຈົ້າໄດ້ອະທິຖານ ວາງມືໃສ່ ຄົນຕາບອດເຫັນຮຸ່ງ. ເຫັນຮຸ່ງຍ້ອນຫຍັງ? ຍ້ອນລິດອຳນາດຂອງພະເຈົ້າໄດ້ຕິດຕາມເຂົາໄປ ເໝືອນພະຄຳພີໄດ້ເວົ້າ. ເມື່ອເຂົາໄດ້ເຫັນຮຸ່ງແລ້ວ, ເຂົາໄດ້ຕິດຕາມພະເຢຊູຄຣິດເຈົ້າ. ອັນນີ້ເປັນເລື່ອງສຳຄັນ ທ່ານທັງຫຼາຍ. ຄົນຕາບອດນີ້ ຄັນສ່ຳໃດສ່ຳໜຶ່ງໄປລອກນີ້ກໍໄດ້ຢູ່, ແຕ່ວ່າໃນສະໄໝນັ້ນການແພດກໍບໍ່ທັນທັນສະໄໝປານໃດ. ແຕ່ຖ້າມັນບອດສະໜິດ, ບອດມາແຕ່ເກີດນີ້, ທາງດ້ານວິທະຍາສາດກໍຈະຍອມ. ແຕ່ວ່າພະເຢຊູຄຣິດເຈົ້າເຮັດໄດ້ ເພາະພະອົງເປັນພະເຈົ້າມີອຳນາດເໜືອການເຈັບໄຂ້ໄດ້ປ່ວຍ, ເໜືອຜີມານຊາຕານ, ເໜືອທຸກສິ່ງທຸກຢ່າງ, ເໜືອຄວາມຜິດຄວາມບາບ. ສະນັ້ນ ຢູ່ໃນພະຄຳຂອງພະເຈົ້າກໍໄດ້ບອກໄວ້ຢ່າງຊັດເຈນ. ມີຫຍັງອີກ? ຄົນເປ້ຍຍ່າງໄດ້. ຄົນເປ້ຍຍ່າງໄດ້. ຫຼັງຈາກພະເຢຊູຂຶ້ນສະຫວັນນີ້, ພວກອັກຄະສາວົກຂອງພະອົງໃນຄຣິສຕະຈັກຍຸກແລກ, ເປໂຕກັບໂຍຮັນ ຢູ່ໃນພະຄຳກິດຈະການ, ຢູ່ໃນກິດຈະການບົດທີເທົ່າໃດ? ຢູ່ໃນບົດທີ 3 ຂໍ້ທີ 1 ເຖິງຂໍ້ທີ 10. ເວລານັ້ນເພິ່ນໄດ້ເຂົ້າໄປເປັນເວລາພາວະນາອະທິຖານ, ກໍມີຄົນເປັນເປ້ຍທີ່ນັ່ງຂໍທານຢູ່ໃນລະບຽງຂອງພະວິຫານ, ຄິດວ່າຈະໄດ້ເງິນທອງຈາກເພິ່ນ, ໄດ້ການຊ່ວຍເຫຼືອຈາກເພິ່ນ, ເພາະວ່າຄົນເປ້ຍນີ້ບໍ່ສາມາດໄປເຮັດວຽກໄດ້, ບໍ່ສາມາດເຮັດຫຍັງໄດ້, ມີແຕ່ລໍແຕ່ຂໍທານແຕ່ລະມື້, ໄດ້ພົບກັບອຸປະສັກຫຼາຍຢ່າງ. ແຕ່ເມື່ອຜູ້ຮັບໃຊ້ພະເຈົ້າໄປ, ເມື່ອເປໂຕໄປ, ເພິ່ນບອກ ເງິນແລະຄຳເຮົາບໍ່ມີ, ແຕ່ສິ່ງທີ່ເຮົາມີ ໃນນາມພະເຢຊູຄຣິດເຈົ້າໄທນາຊາເລັດ, ເຈົ້າຈົ່ງລຸກຂຶ້ນແລະຍ່າງໄປ. ແລະໃນທີ່ສຸດເພິ່ນກໍໄດ້ຈັບມືຄົນເປ້ຍນັ້ນລຸກຂຶ້ນ, ແລ້ວຄົນເປ້ຍນັ້ນກໍສາມາດຍ່າງໄດ້. ຮາເລລູຢາ, ຂອບຄຸນພະເຈົ້າພີ່ນ້ອງ. ແລະມີຫຍັງອີກ? ຄົນຫູໜວກໄດ້ຍິນ. ຄົນຫູໜວກໄດ້ຍິນ. ອັນນີ້ສ່ວນຫຼາຍນີ້ ຄົນເຮົານີ້ຄັນຫູໜວກນີ້ຢາກຄືນນີ້ຍາກ. ຄັນໜວກສ່ຳໃດສ່ຳໜຶ່ງ, ປັດຈຸບັນນີ້ເຂົາເຈົ້າໃຊ້ຫູຟັງຫູທິບ. ແຕ່ວ່າໃນສະໄໝນັ້ນເຄື່ອງບໍ່ທັນສະໄໝຄືດຽວນີ້ພີ່ນ້ອງ. ສະນັ້ນໃນພະຄຳຂອງພະເຈົ້າຢູ່ໃນມັດທາຍ ບົດທີເທົ່າໃດພີ່ນ້ອງ? ມັດທາຍບົດທີ 9 ຂໍ້ທີ 1 ເຖິງຂໍ້ທີ 8. ມັດທາຍບົດທີ 9 ຂໍ້ທີ 1 ເຖິງຂໍ້ທີ 8 ກໍໄດ້ກ່າວໄວ້ ແລະ ຢູ່ໃນພະຄຳຂອງພະເຈົ້າ ມັດທາຍບົດທີ 9 ຂໍ້ 27 ເຖິງຂໍ້ທີ 31 ອັນນີ້ກໍໄດ້ກ່າວໄວ້ເຊັ່ນດຽວກັນ ກ່ຽວກັບເລື່ອງພະເຢຊູຄຣິດເຈົ້າເຮັດໃຫ້ຄົນຕາບອດເຫັນຫຸງ ຄົນຫູໜວກໄດ້ຍິນ. ອັນນີ້ເປັນການຢືນຢັນວ່າພະເຢຊູຄຣິດເຈົ້ານັ້ນຮ່ວມງານຢູ່ດ້ວຍ ໂດຍພະວິນຍານບໍລິສຸດຂອງພະອົງ. ສະນັ້ນພີ່ນ້ອງທີ່ຮັກທັງຫຼາຍ, ຢູ່ໃນພະເຢຊູຄຣິດເຈົ້ານັ້ນ ໃຫ້ເຮົາໄດ້ໄວ້ວາງໃຈໃນພະອົງ, ເຊື່ອໃນພະສັນຍາຂອງພະອົງ, ໃນລິດອຳນາດຂອງພະອົງ. ພະຄຳຂອງພະເຈົ້ານັ້ນເປັນຈິງ. ພະຄຳຂອງພະເຈົ້າກ່າວວ່າ ຟ້າແລະດິນຈະລ່ວງພົ້ນໄປ, ແຕ່ຖ້ອຍຄຳຂອງເຮົາຈະບໍ່ລ່ວງພົ້ນໄປຈັກເທື່ອ. ເຮົາໄດ້ຮັບການຮັກສາໂດຍລິດອຳນາດຂອງພະອົງ, ໂດຍພະວິນຍານບໍລິສຸດຂອງພະອົງ, ໂດຍຖ້ອຍຄຳຂອງພະອົງ. ພີ່ນ້ອງທີ່ຮັກທັງຫຼາຍ, ເຮົາອາດຈະປະເຊີນກັບການເຈັບໄຂ້ໄດ້ປ່ວຍ, ອາດຈະບໍ່ໄດ້ຢູ່ໃນກໍລະນີຕາບອດ, ບໍ່ໄດ້ຢູ່ໃນກໍລະນີຂາເປ້ຍ ຫຼື ຫູໜວກ, ແຕ່ອາດຈະເປັນພະຍາດຊະນິດອື່ນໆທີ່ລົບກວນເຮົາ. ນອກເໜືອຈາກການເພິ່ງແພດໝໍແລ້ວ ພີ່ນ້ອງ, ພະເຢຊູເປັນແພດຜູ້ປະເສີດ ທີ່ເຮົາສາມາດໄວ້ວາງໃຈພະອົງໄດ້ ແລະ ພະອົງນັ້ນຮັກເຮົາ, ພະອົງພ້ອມທີ່ຈະຮັກສາຊີວິດຂອງເຮົາ. ຫຼືບາງເທື່ອເຮົາ ຝ່າຍກາຍະພາບເຮົາອາດຈະບໍ່ມີການເຈັບໄຂ້ໄດ້ປ່ວຍ, ແຕ່ບາງຄັ້ງພີ່ນ້ອງ ເຮົາອາດຈະມີຄວາມໂສກເສົ້າເສຍໃຈ, ປ່ວຍຝ່າຍຈິດໃຈ, ຝ່າຍວິນຍານ. ພະເຢຊູກໍເປັນແພດສາມາດຮັກສາໄດ້ທຸກໂລກພີ່ນ້ອງ. ໂລກຊຶມເສົ້າພະເຢຊູກໍຮັກສາໄດ້. ດັ່ງນັ້ນໃນສັງຄົມປັດຈຸບັນນີ້ເຮົາຊິເຫັນວ່າມີຂ່າວຮ້າຍຕະຫຼອດ. ບໍ່ພຽງແຕ່ວ່າມີເສິກສົງຄາມ ມີອື່ນໆ, ເຮົາຊິເຫັນວ່າມີຄົນນີ້ຈົບຊີວິດຕົນເອງນີ້ກໍຫຼາຍເນາະ ໃນສັງຄົມ, ແມ້ແຕ່ໃນບ້ານເຮົາ ຫຼື ບ່ອນອື່ນໆ ໃນປະເທດຕ່າງໆໃນໂລກນີ້. ສະນັ້ນພີ່ນ້ອງທີ່ຮັກ, ເມື່ອພົບພະເຢຊູ ສັນຕິສຸກຊິເຂົ້າມາໃນຊີວິດ. ບໍ່ພຽງແຕ່ວ່າໂລກເໝືອນກັບຄົນທີ່ໄດ້ຮັບການຮັກສາ, ໂລກຊະນິດໃດກໍແລ້ວແຕ່, ລວມທັງໂລກຊຶມເສົ້າດ້ວຍ. ສະນັ້ນພີ່ນ້ອງທີ່ຮັກທັງຫຼາຍ, ຄຣິສຕະຈັກຂອງເຮົາມີການໄດ້ຮັບການຮັກສາບໍ່? ຄຣິສຕະຈັກເຮົາເຫັນລິດອຳນາດຂອງພະເຈົ້າ? ຄຣິສຕະຈັກເຮົາໄດ້ເພິ່ງພາໃນລິດອຳນາດຂອງພະເຈົ້າໜ້ອຍຫຼາຍພຽງໃດ? ສະນັ້ນຂໍພະເຈົ້າຊ່ວຍຂ້ານ້ອຍ ແລະ ທ່ານທັງຫຼາຍ, ໃນຖານະເປັນຜູ້ຮັບໃຊ້ພະເຈົ້າ, ໃນຖານະເປັນຄົນຂອງພະເຈົ້າ ທີ່ຍັງຈະເຊື່ອໄວ້ວາງໃຈໃນລິດອຳນາດຂອງພະອົງ, ໃນພະຄຳຂອງພະອົງ. ອັນນີ້ອັນທີໜຶ່ງພີ່ນ້ອງ, ໝາຍຄວາມວ່າເກີດການໝາຍສຳຄັນການຢູ່ສະເໝີ ລັກສະນະຂອງຄຣິສຕະຈັກທີ່ມີການເຕີບໂຕ. ເຮົາຊິມາເບິ່ງປະການທີສອງ. ປະການທີສອງຂອງລັກສະນະທີ່ຄຣິສຕະຈັກທີ່ມີການເຕີບໂຕນັ້ນ, ຄົນທີ່ມີຜີຊົ່ວຮ້າຍໄດ້ຮັບການປົດປ່ອຍຈາກການລົບກວນຂອງມານຊາຕານ. ສະນັ້ນພີ່ນ້ອງທີ່ຮັກທັງຫຼາຍ, ຄົນເຈັບໄຂ້ໄດ້ປ່ວຍບາງຄົນນີ້ກໍຍ້ອນມາຈາກມານຊາຕານນີ້ຄອບງຳ, ມານຊາຕານລົບກວນ, ມານຊາຕານສິງ. ອັນນີ້ມີທຸກຍຸກທຸກສະໄໝ, ນັບແຕ່ຄຣິສຕະຈັກຍຸກແລກຈົນຮອດປັດຈຸບັນນີ້. ເວລາພີ່ນ້ອງໄປຮັບໃຊ້ພະເຈົ້າ, ພີ່ນ້ອງຊິພົບເຫັນຈາກປະສົບການຕົວຈິງ. ສະນັ້ນພີ່ນ້ອງ, ພະຄຳຂອງພະເຈົ້າວ່າ ຜີຊົ່ວຮ້າຍນີ້ຈະຕ້ອງຖືກຂັບໄລ່ອອກໂດຍພະນາມພະເຢຊູຄຣິດເຈົ້າ. ສະນັ້ນເມື່ອເຮົາໄປໄລ່ຜີພີ່ນ້ອງ, ເຮົາຈະຕ້ອງໃຊ້ພະນາມພະເຢຊູ, ໃຊ້ພະນາມພະເຢຊູຄຣິດເຈົ້າດ້ວຍຄວາມເຊື່ອ, ກ່າວດ້ວຍຄວາມເຊື່ອ. ສະນັ້ນໃນເພງເຮົາກໍຮ້ອງເນາະ, ລິດອຳນາດມີໃນພະນາມພະເຢຊູ. ຈາກປະສົບການການຮັບໃຊ້ຕົວຈິງ, ມີຄັ້ງໜຶ່ງພີ່ນ້ອງ, ມີຜີຊົ່ວຮ້າຍສິງຄົນ. ຂ້ານ້ອຍມີໂອກາດໄດ້ໄປໄລ່ກັບຜູ້ປົກຄອງຜູ້ໜຶ່ງ, ໃຊ້ພະຄຳຂອງພະເຈົ້າ, ຮ້ອງເພງກ່ຽວກັບພະເຢຊູຊະນະ. ໃນທີ່ສຸດຜີຊົ່ວຮ້າຍກໍອອກໄປຈາກຄົນນັ້ນ ແລະ ຄົນນັ້ນກໍກັບມາເປັນຄົນປົກກະຕິໄດ້. ສະນັ້ນພະນາມພະເຢຊູເປັນພະນາມທີ່ມີລິດອຳນາດ, ເປັນພະນາມທີ່ຍິ່ງໃຫຍ່ ທີ່ເຮົາທັງຫຼາຍເຄົາລົບບູຊາພີ່ນ້ອງ, ໃຫ້ກຽດເທີດທູນ. ດັ່ງນັ້ນພີ່ນ້ອງ, ເມື່ອພີ່ນ້ອງໄປອະທິຖານເພື່ອຄົນທີ່ມີການລົບກວນຈາກຜີຊົ່ວຮ້າຍ, ໃຫ້ເຮົາໃຊ້ພະນາມພະເຢຊູຄຣິດເຈົ້າ. ພີ່ນ້ອງ ຢ່າງອັນໃດອີກບັດນີ້? ເຮົາໃຊ້ຫຍັງພີ່ນ້ອງ? ຈະຕ້ອງຖືກຂັບໄລ່ອອກໂດຍພະຄຳຂອງພະເຈົ້າ. ພະຄຳພີບອກວ່າລິດອຳນາດຂອງເຮົານັ້ນບໍ່ເປັນຂອງຝ່າຍໂລກ, ແຕ່ມີລິດອຳນາດທີ່ມາຈາກພະເຈົ້າ. ສະແດງວ່າລິດອຳນາດຂອງພະເຢຊູຄຣິດເຈົ້າ, ພະຄຳຂອງພະເຈົ້ານີ້ເປັນອາວຸດຝ່າຍຄວາມສະຫວ່າງ, ສາມາດເອົາໄປໃຊ້ເນາະ, ອ່ານໄລ່ຜີໄດ້ພີ່ນ້ອງ. ສະນັ້ນຜີຊົ່ວຮ້າຍສິງຄົນ, ບາງເທື່ອມັນກໍເຮັດໃຫ້ໂສກເສົ້າ, ບາງເທື່ອມັນກໍເຮັດໃຫ້ເປັນບ້າ, ບໍ່ສາມາດຄວບຄຸມຕົວເອງໄດ້, ສ້າງບັນຫາໃຫ້ກັບຄອບຄົວ, ກັບສັງຄົມ. ເອົາໄປກວດຫຼາຍລອບແລ້ວກໍບໍ່ມີຫຍັງ ແຕ່ກັບມາພັດວ່າເປັນອີກເນາະ ໃນລັກສະນະຈັ່ງຊີ້ພີ່ນ້ອງ. ສະນັ້ນພີ່ນ້ອງໄປກວດທາງດ້ານວິທະຍາສາດຈະບໍ່ພົບວ່າຜີ ເພາະຜີນີ້ມັນເປັນວິນຍານຊົ່ວເນາະ. ດັ່ງນັ້ນນີ້ເມື່ອພົບແລ້ວພີ່ນ້ອງ ເມື່ອເຮົາອະທິຖານຂັບໄລ່ໂດຍໃຊ້ພະຄຳຂອງພະເຈົ້າ ຜີເຫຼົ່ານັ້ນກໍຈະອອກໄປເນາະ. ໃຊ້ພະຄຳຂອງພະເຈົ້າ. ໃຊ້ຫຍັງອີກພີ່ນ້ອງ? ເດດພະວິນຍານບໍລິສຸດເຈົ້າ. ລິດເດດອຳນາດຂອງພະວິນຍານບໍລິສຸດເຈົ້າ, ອຳນາດຂອງພະວິນຍານບໍລິສຸດເຈົ້າ. ສະນັ້ນພີ່ນ້ອງ ພະຄຳຂອງພະເຈົ້າບອກວ່າ ອຳນາດຂອງອົງພະເປັນເຈົ້າ ພະວິນຍານບໍລິສຸດເຈົ້າຈະຕິດຕາມເຮົາໄປ. ຢູ່ໃນພະຄຳຂອງພະເຈົ້າ ລູກາ ບົດທີ 9 ພີ່ນ້ອງ ຂໍ້ທີ 37 ເຖິງ 43 ກໍໄດ້ເວົ້າກ່ຽວຂ້ອງກັບເລື່ອງນີ້ພີ່ນ້ອງ, ກ່ຽວຂ້ອງກັບການໄລ່ວິນຍານຊົ່ວ. ພະເຢຊູຄຣິດເຈົ້າໄດ້ໄລ່ຜີປີສາດ, ສິ່ງຊົ່ວຮ້າຍ, ວິນຍານຊົ່ວອອກຈາກຄົນ ແລະ ພວກອັກຄະສົກກໍໄດ້ໄລ່ເຊັ່ນດຽວກັນ. ສະນັ້ນຢູ່ໃນພະຄຳເອເຟໂຊ ບົດທີ 1 ຂໍ້ທີ 22 ຫາ 23 ວ່າພະເຈົ້າໄດ້ປາບສິ່ງສາລະພັດລົງໃຕ້ພະບາດຂອງພະຄຣິດ ແລະ ແຕ່ງຕັ້ງພະອົງເປັນພະປະມຸກເໜືອສິ່ງສາລະພັດແກ່ຄຣິດຈັກ ພີ່ນ້ອງ. ສິ່ງສາລະພັດໝາຍຄວາມອຳນາດຄວາມຊົ່ວຮ້າຍ, ຜີມານຊາຕານ ແລະ ກິດຈະການຂອງມັນ ຖືກປາບລົງໃຕ້ຕີນພະເຢຊູ. ຮາເລລູຍາ ພີ່ນ້ອງ, ຂອບຄຸນພະເຈົ້າ. ແລະ ຢູ່ໃນລູກາ ບົດທີ 10 ຂໍ້ 19 ກ່າວວ່າ ເຮົາໄດ້ໃຫ້ພວກເຈົ້າມີອຳນາດຢຽບງູ ແລະ ແມງງອດ, ມີອຳນາດເໜືອກຳລັງຂອງສັດຕູ, ບໍ່ມີສິ່ງໃດເຮັດອັນຕະລາຍແກ່ເຈົ້າໄດ້. ໃຫ້ຜູ້ໃດພີ່ນ້ອງ? ໃຫ້ຜູ້ທີ່ເຊື່ອໃນພະອົງ, ຜູ້ທີ່ຍອມຮັບວ່າພະເຢຊູເປັນພະຜູ້ໂຜດໃຫ້ພົ້ນຈາກບາບກຳ ແລະ ພະອົງຈຶ່ງໃຫ້ຂອງປະທານ, ໃຫ້ລິດອຳນາດ ເພື່ອຫຍັງພີ່ນ້ອງ? ເພື່ອເປັນພະຍານ, ເພື່ອຂັບໄລ່ສິ່ງຊົ່ວຮ້າຍ, ມານຊາຕານ, ຜີປີສາດທັງຫຼາຍ. ພີ່ນ້ອງທີ່ຮັກທັງຫຼາຍ, ເຮົາໝັ້ນໃຈໜ້ອຍຫຼາຍພຽງໃດ? ເຮົາໄດ້ເຫັນສິ່ງເຫຼົ່ານີ້ເກີດຂຶ້ນໃນຄຣິສຕະຈັກທີ່ເຮົາຮັບໃຊ້. ອັນນີ້ເປັນສ່ວນໜຶ່ງພີ່ນ້ອງ, ເປັນສ່ວນໜຶ່ງເດີ້. ຂ້ານ້ອຍໃຊ້ຄຳວ່າເປັນສ່ວນໜຶ່ງຂອງລັກສະນະຄຣິສຕະຈັກທີ່ມີການເຕີບໂຕ. ຍັງມີເລື່ອງອື່ນໆອີກ. ດັ່ງນັ້ນພີ່ນ້ອງທີ່ຮັກທັງຫຼາຍ, ຂໍພະເຈົ້າໄດ້ອວຍພອນຖ້ອຍຄຳຂອງພະອົງ, ໃຫ້ເຮົາມີໂອກາດໄດ້ອະທິຖານນຳກັນ. ພະເຈົ້າບິດາຜູ້ລຸງໂມທະນາຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະອົງ ທີ່ມາເຖິງຂ້ານ້ອຍ ແລະ ພີ່ນ້ອງທັງຫຼາຍ. ຂໍພະອົງຊົງໂຜດອວຍພອນຖ້ອຍຄຳຂອງພະອົງ ໃຫ້ເກີດຜົນໃນຊີວິດຂອງຂ້ານ້ອຍ ໃນການດຳເນີນຊີວິດ ການຮັບໃຊ້ພະອົງຮ່ວມກັນ ໃນພະນາມພະເຢຊູຄຣິດເຈົ້າ. ອາເມນ ອາເມນ. ຂໍພະເຈົ້າອວຍພອນພີ່ນ້ອງທຸກທ່ານ ແລ້ວພົບກັນໃໝ່.